ະບາຍດີທຸກຄົນ, ອັນນີ້ກໍແມ່ນຄລິບທີ່ເຮົາໄປຍ່າງຫຼິ້ນມື້ວານນີ້ລະ. ເຮົາຊິພາທຸກຄົນມາເບິ່ງຮ້ານທີ່ເຮົາມັກທີ່ສຸດ. ຖ້າແມ່ນວັນຢຸດມື້ໃດກໍແມ່ນມາໂລດແຫຼະ. ຮ້ານ DIY ທຸກຄົນ, ຂອງຂາຍຫຼາຍບັກຄັກເລີຍ. ເພາະປານສາກກະເບືອຍັນເຮືອລົບພຸ້ນລະ. ສາຍຊ່າງເຂົ້າມານີ້ບໍ່ຕ້ອງຫ່ວງເລີຍ, ແບບວ່າມາຊື້ບ່ອນດຽວເລີຍນະ, ມີຄົບ. ວັນຢຸດເຮົາກໍຊິມັກມາປະຈຳ, ເລືອກຫັ້ນເລືອກນີ້ ແຕ່ກໍບໍ່ຄ່ອຍໄດ້ຊື້ປານໃດດອກ. ນີ້ ດຽວເຮົາໄປເບິ່ງສາຍເຄື່ອງຄົວກັນ, ເປັນໃດມີດ ມີແຕ່ອັນຄັກໆ. ເອົາຈັກເຫຼັ້ມບໍ່? ຈຳພວກສາຍຢົງສາຍຢາງ ເກົ້າອົງເກົ້າອີ້ ມີຄົບໝົດຮ້ານນີ້. ຄັກນະເນາະທຸກຄົນ ຮ້ານນີ້ນະ. ດຽວເຮົາໄປຫາຫີນຝົນມີດກ່ອນທຸກຄົນ. ທີ່ຈິງວັນນີ້ฉัນຢາກໄດ້ຫີນຝົນມີດ ກໍເລີຍເຂົ້າມາ. ຊິເອົາໄປໄວ້ຝົນມີດຢູ່ຫ້ອງ. ຊິຕຳສົ້ມຕຳເທື່ອໃດກໍມີແຕ່ຂີດໃສ່ຄົກ. ອັນ 60 ບາດ ທຸກຄົນວ່າແພງບໍ່? ດຽວເຮົາໄປເລາະອີກຈັກໜ່ອຍ ເຮົາກໍຊິອອກລະ. ອັນນີ້ກໍຄືຊິໂຊນເຄື່ອງຄົວຄືກັນເນາະທຸກຄົນ. ໝໍ້ຄົບຊຸດເລີຍ. ນີ້ ອັນນີ້ໜ້າຈະເປັນແກ້ວນ້ຳເກັບຄວາມເຢັນ. ຫຼາຍເນາະທຸກຄົນ, ມີແຕ່ອັນງາມໆ. ເຮົາກໍມາຊື້ຢູ່ນີ້ລະ. ຝັ່ງນີ້ໜ້າຈະເປັນເຄື່ອງສ້ອມລົດແຫຼະທຸກຄົນ. ທຸກຄົນມັກເຂົ້າຮ້ານແບບນີ້ຄືກັນບໍ່? ມື້ນີ້ດຽວເຮົາຈະກັບກ່ອນ. ເຈີກັນມື້ໃໝ່. ສຳລັບມື້ນີ້ ບາຍບາຍທຸກຄົນ.